ສະບາຍດີພີ່ນ້ອງ, ມື້ນີ້ມາຮັບລູກຄ້າຢູ່ໂຮງແຮມໃນເມືອງທ່າແຂກເນາະ, ໂປຣແກຣມທ່ຽວກອງລໍພູຜາມ່ານເນາະ, ໂຮງແຮມລາເມລາເນາະ, ຫ່າງຈາກຕົວທ່າເຮືອປະມານ 200 ແມັດເນາະ. ຮັບແລ້ວກະຈຸດແລກທີ່ເຮົາຈະພາລູກຄ້າໄປກໍຈິບກາເຟກັບຮ້ານເຝີກ່ອນເນາະ, ສຳລັບຕຽມພ້ອມໃນການເດີນທາງ. ຮ້ານນີ້ກະຢູ່ຫ່າງຈາກທີ່ພັກເພິ່ນປະມານ 100 ແມັດເນາະ. ຮ້ານເດີລູມເນາະ, ກະມີຄາເຟ ກາເຟ ຊາຂຽວ ແລ້ວກະທາງຂ້າງເພິ່ນຈະເປັນອາຫານຕາມສັ່ງ ຮ້ານຟອກຮ້ານເຝີເນາະ. ກ່ອນເດີນທາງເຮົາກໍຕ້ອງໄດ້ກິນອາຫານຕອນເຊົ້າກ່ອນພີ່ນ້ອງ. ລູກຄ້າທີ່ໜ້າຮັກເຮົາເນາະ, ມາທັງໝົດສີ່ຄົນເນາະ. ຕໍ່ໄປເຮົາກໍໄປເຊັກອິນຄຳວ່າສະບາຍດີຄຳມ່ວນທີ່ ປຕທ ເນາະ, ທາງອອກເມືອງເນາະ, ຕຽມເດີນທາງໄປເຂົ້າຫ້ອງນອກຫ້ອງນ້ຳພ້ອມເນາະ. ຫຼັງຈາກນັ້ນເຮົາກໍມາແວ່ຮ້ານຂາຍຂອງພື້ນເມືອງເນາະ, ບໍ່ວ່າຈະເປັນໜໍ່ໝອກໜໍ່ໄມ້ເນາະ, ຖົ່ວເທີງຕ່າງໆ ແລ້ວກະຈິຫຼອກຈິຫຼໍ່ ຂອງທີ່ວ່າເປັນໄທບ້ານຫັ້ນແຫຼະ ຂອງປ່າຂອງດົງຂອງດອຍເນາະ. ກະປູ ອັນນີ້ກະປູແດງ ຕຳເຮັດແຈ່ວເນາະ ແຊບໂຕນີ້. ອັນນີ້ກະພືດຜັກເພິ່ນເນາະ, ແລ້ວກະມີຫຼາຍຢ່າງຢູ່ເນາະ, ຂອງທີ່ເພິ່ນມາຈາກປ່າດົງ. ອັນນີ້ໝາກຕະບົກແນ່ ແຊບໂຕນີ້ ອັນຈິຫຼໍ່ອັນນີ້ເນາະ. ໄປຕໍ່ ໄປຕໍ່ພີ່ນ້ອງ. ໝາກເກົາຫຼັກກໍມີເດີພີ່ນ້ອງ, ມາ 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 ໄປ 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 ໄປກັນຕໍ່ພີ່ນ້ອງ. ກ່ອນທີ່ເຂົ້າພູເຂົ້າຜາເນາະ, ເຮົາແລ່ນມາທາງສະບາຍ 100 ກິໂລແລ້ວ, ກະແວ່ເຂົ້າຫ້ອງນອກຫ້ອງນ້ຳກ່ອນເນາະ ກ່ອນເດີນທາງຂຶ້ນພູຜາ. ຕອນນີ້ກໍຮອດທີ່ພັກຂອງລູກຄ້າແລ້ວເນາະ ເດີລັອກວິວພອຍ. ເຮົາກໍມາເຊັກອິນເນາະ, ແລ້ວກໍເຊັກອິນແລ້ວກໍຮັບສິດທິພິເສດໃນການໂຫນສະລິງ ມີສ່ວນລົດເນາະ 10% ເນາະ. ໂຕນີ້ກໍກຳລັງເຂົ້າຣີເຊັບຊັນເນາະ ເພື່ອເຊັກອິນ ເຊັກອິນເພື່ອເຂົ້າທີ່ພັກເນາະ, ແລ້ວກໍໄດ້ສ່ວນລົດພິເສດໃນການໂຫນສະລິງ 10 ລາຍເນາະ. ລູກຄ້າຊື້ 10 ລາຍ 2 ຊົ່ວໂມງກັບໝົດມື້ເນາະ 15 ເສັ້ນເນາະ ໃນການໃຊ້ກິດຈະກຳເນາະ. ອັນນີ້ກຳລັງເຊັກອິນເຂົ້າໄປ ເອົາເຄື່ອງເອົາຂອງກ່ອນພີ່ນ້ອງ. ເຄື່ອງເອົາຂອງ ເພິ່ນຈອງເຮືອນຕົ້ນໄມ້ໄວ້ເນາະ ສຳລັບເຈັດຄົນເນາະ. ນີ້ເຮືອນຕົ້ນໄມ້ ເຮືອນຕົ້ນໄມ້ ເຮືອນຕົ້ນໄມ້ເພິ່ນເນາະ ທີ່ພັກເຮືອນຕົ້ນໄມ້ ທຣີເຮົາ ນີ້. ບັດນີ້ເຮົາກໍມາຊົມບັນຍາກາດຂອງຈຸດກິດຈະກຳເນາະ, ກິດຈະກຳໂຫນສະຫຼອກສະລິງເນາະ ແລ້ວກະຄາຟອກຄາເຟ ເດີລັອກວິວພອຍເນາະ. ອັນນີ້ກະມິນິມາດເນາະ ຊື້ເຄື່ອງທົ່ວໄປ ແລ້ວມາເຂົ້າກະໂຕໝ່ອງເຂດຊື້ກິດຈະກຳເນາະ. ອັນນີ້ກະເປັນຈຸດທີ່ຕຽມຕົວໂຫນສະຫຼອກສະລິງ ແລ້ວກະຊື້ກິດຈະກຳລົງທະບົກທະບຽນເນາະ ແລະ ມີການຝຶກເນາະ ອົບຮົມໃນການໂຫນສະຫຼອກສະລິງຕ່າງໆ ໂດຍສະຕາຟ ຫຼືວ່າພະນັກງານເພິ່ນຈະຄອຍສອນ ແລ້ວກະເດີນທາງໄປນຳ. ອັນນີ້ກະຈຸດໜຶ່ງທີ່ເພິ່ນກຳລັງປ່ອຍຄົນສຳລັບການໂຫນສະລິງໄປເນາະ. ອັນນີ້ຜູ້ນີ້ອາຍຸ 70 ປີເດີ ແຂງແຮງຂະໜາດ ອາຍຸຫຼາຍຢູ່ ແຕ່ໃຈເພິ່ນເກີນມະນຸດມະນາເລີຍ. ເພິ່ນຊິໂຫນສະລິງໄປໃນກິດຈະກຳໂຫນສະລິງ ແລ້ວກະມີເສື້ອສີສົ້ມເປັນສະຕາຟເນາະ ຫຼືວ່າພະນັກງານຜູ້ຊ່ວຍເນາະ ໃນການດູແລຕະຫຼອດເນາະ. ໄປແລ້ວ ໄປແລ້ວ 70 ຍັງແจ๋ວ ໄປແລ້ວພີ່ນ້ອງ. ຍາຍເພິ່ນອາຍຸ 70 ແລ້ວເນາະ ແຕ່ວ່າແຂງແຮງດ້ວຍການຮັກສາສຸຂະພາບເນາະ ໃນການເດີນທອກເດີນທາງຕ່າງໆເນາະ. ຕອນນີ້ເຮົາກະໄປຄາເຟຕໍ່ໄປເນາະ, ໄປຄາເຟ ຄາເຟ ຄາເຟ ຮ້ານກາຟອກກາເຟເນາະ ສຳລັບກິນກາເຟ ຮ້ານອາຫານເນາະ ຢູ່ເທິງນີ້ ແລ້ວກະຈຸດຊົມວິວ ນັ່ງຫຼິ້ນເນາະ ລໍແຂກເນາະ ແລ້ວກະຊື້ປີ້ລົງໄປຍ່າງຊົມວິວບັນຍາກາດທາງລຸ່ມກະມີເນາະ. ອັນນີ້ໂຮງອາຫານເດີພີ່ນ້ອງ ຮ້ານອາຫານ ສາມາດສັ່ງອາຫານອໍເດີ ຊົນຢູໂຣບ ໄທ ລາວ ມີເບິດເນາະ. ອັນນີ້ຈຸດຊົມວິວນັ່ງຫຼິ້ນເນາະ ຕອນກາງຄືນເພິ່ນຈະເປັນບາເນາະ ບາເບຍແດ່ ແລ້ວກະຈຸ່ມດາດ ມີເບິດ. ອັນນັ້ນລູກຄ້າຈະໄປນີ້ເນາະ ຈຸດຊົມວິວ ແລ້ວກະຕາໜ່າງ ຂົວຕາໜ່າງເນາະ ຕ້ອງໂຫນສະລິງໄປຢ່າງດຽວ. ຫຼັງຈາກນັ້ນເຮົາກໍມາສົ່ງລູກຄ້າທີ່ເດີລັອກວິວພອຍເນາະ. ແລ້ວກະຕອນນີ້ກະມາຮັບລູກຄ້າເພື່ອໄປກິດຈະກຳຂອງຖ້ຳກອງລໍເນາະ. ອັນນີ້ມາລໍຖ້າລູກຄ້າເນາະ ແລ້ວກະຊົມບັນຍາກາດຕອນເຊົ້ານຳ. ຕອນນີ້ລູກຄ້າໄດ້ມາແລ້ວ ເຊັກເອົາອອກຈາກໂຮງແຮມເນາະ ໄປຈຸດຕໍ່ໄປ ກອງລໍເນາະພີ່ນ້ອງ ກອງລໍ ກອງລໍ. ປະຕູອັດຕະໂນມັດອັດຈວດ. ກຳລັງຊິໄປຖ້ຳກອງລໍເນາະ. ຖ້ຳນີ້ຈະມີຈຸດພິເສດກໍຄືເປັນຖ້ຳລອດຍາວ 7 ກິໂລແມັດເຄິ່ງເນາະ ໄປກັບອອກມາກໍ 2 ຊົ່ວໂມງກວ່າເນາະ ນັ່ງເຮືອຫາງຍາວເຂົ້າໄປເນາະ. ເຮົາຈະເດີນທາງໄປຕໍ່ທີ່ແຫຼ່ງທ່ອງທ່ຽວຈຸດສຳຄັນນີ້ເນາະ. ທາງຈະແຄບໆໜ້ອຍໜຶ່ງ ເດີນທາງຜ່ານພູເຂົາ ແລະ ປ່າໄມ້ເນາະ. ເສັ້ນທາງເພິ່ນໃນການເດີນທາງນີ້ຈະສະດວກສະບາຍເນາະ. ໂອ້ ວິວງາມຂະໜາດ ເຕັມໄປດ້ວຍທົ່ງນາເນາະ ເຂົ້າໄປພູຜາເພື່ອລອດໄປຖ້ຳ. ຮອດຈຸດໝາຍແລ້ວພີ່ນ້ອງ ຖ້ຳກອງລໍ ຖ້ຳກອງລໍພີ່ນ້ອງ. ຕອນນີ້ຮອດຖ້ຳກອງລໍແລ້ວ ກຳລັງຊື້ຕິເກັດ ຊື້ຕົວ ຊື້ປີ້ເນາະ ເພື່ອໄປກິດຈະກຳລ່ອງເຮືອເນາະ. ອັນນີ້ໝ່ອງຊື້ປີ້ເນາະ ຈະໃສ່ເສື້ອຊູຊີບ ແລ້ວກະນາຍເຮືອເພິ່ນຈະພາໄປທ່ຽວເນາະ. ນັ່ງເຮືອເຂົ້າໄປດ້ານໃນຖ້ຳ ຈະມີຈຸດຊົມສອງຈຸດເນາະ. ອັນນີ້ກໍເປັນເສື້ອຊູຊີບເນາະ. ຫ້ອງນອກຫ້ອງນ້ຳເຂົ້າໃຫ້ແລ້ວເນາະ ຂ້າງໃນບໍ່ມີຫ້ອງນ້ຳເດີພີ່ນ້ອງ. ລູກຄ້າຈະປ່ຽນເປັນເກີບແຕະເນາະ ທຸກຄົນໃສ່ເກີບແຕະ ເກີບສະບາຍໆເນາະ ບໍ່ໃຫ້ປຽກເນາະ. ໃສ່ເສື້ອຊູຊີບແລ້ວໄປສົ່ງລູກຄ້າຈຸດສົ່ງຂຶ້ນເຮືອເນາະ ເພື່ອເຂົ້າໄປດ້ານໃນຖ້ຳຫັ້ນເນາະ. ແລ້ວກໍມີເຮືອຫາງຍາວພາເພິ່ນຂີ່ເຮືອເຂົ້າໄປໃນຖ້ຳຫັ້ນ. ຮອດແລ້ວຖ້ຳກອງລໍພີ່ນ້ອງ. ເຮືອເພິ່ນໄປສົ່ງຝັ່ງນັ້ນເນາະ ແລ້ວກໍເຂົ້າໄປໃນຖ້ຳເດີພີ່ນ້ອງ. ບໍ່ແມ່ນເຮືອໂຕນີ້ເພື່ອເຂົ້າຖ້ຳເດ້ ເຮືອໂຕນີ້ເພິ່ນໄປສົ່ງປາກຖ້ຳຊື່ໆ. ລູກຄ້າທັງໝົດສີ່ຄົນເນາະ ອອກໄປເດີນທາງຜະຈົນໄພແລ້ວ ພຸ້ນແຫຼະ ເພິ່ນຊິເຂົ້າໄປໃນຖ້ຳພຸ້ນແຫຼະ ແລ້ວກໍນັ່ງເຮືອຫາງຍາວຢູ່ໃນຖ້ຳ ເພື່ອເຂົ້າໄປອີກຟາກໜຶ່ງເນາະ 7 ກິໂລເຄິ່ງເນາະ 2 ຊົ່ວໂມງກວ່າໄປກັບເນາະ. ສົ່ງລູກຄ້າ ແລ້ວກະຕໍ່ມາເຮົາກະຮັບລູກຄ້າ ຫຼັງຈາກແລ້ວກິດຈະກຳ ຫຼັບແຈບເບິດທຸກຄົນ. ໂດຍພີ່ນ້ອງ ເມື່ອຍລ້າໜ້ອຍໜຶ່ງເນາະ ເດີນທາງກັບເດີ ຕອນນີ້ເດີພີ່ນ້ອງ ກັບໄປດ່ານທ່າເຮືອເນາະ ເພື່ອສົ່ງລູກຄ້າ ແລ້ວກະແວະເຂົ້າຫ້ອງນ້ຳອາຫຍັງກ່ອນຢູ່ ປຕທ ເນາະ. ຊື້ເບຍຊື້ຫຍັງໄວ້ກິນກ່ອນເນາະພີ່ນ້ອງ. ຕອນນີ້ກ່ອນຊິຮອດທ່າແຂກອີກ 100 ກິໂລເນາະ ແວ່ເຂົ້າ ປຕທ ເຂົ້າຫ້ອງນອກຫ້ອງນ້ຳ. ເດີນທາງຕໍ່ພີ່ນ້ອງ ໄປດ່ານທ່າເຮືອເນາະ ໄປດ່ານທ່າເຮືອ ເຂົ້າເມືອງທ່າແຂກເນາະ ໄປສົ່ງດ່ານເພິ່ນທ່າເຮືອ ແລ້ວກະຈົບງານເນາະ. ບັນຍາກາດເສັ້ນທາງເນາະ ກະຮູ້ສຶກດີຢູ່ເນາະ ທາງງາມຢູ່ພີ່ນ້ອງ. ຮອດແລ້ວ ຊື່ໄປສະຫວັນນະເຂດເນາະ ເຊໂນ ຂວາທ່າແຂກ ທາງຊ້າຍອອກໄປດ່ານເນາະ ໄປທ່າແຂກແລ້ວພີ່ນ້ອງ ຮອດທ່າແຂກແລ້ວ. ເຂົ້າມາຮອດທ່າແຂກແລ້ວພີ່ນ້ອງ ຮອດຈຸດໃຈກາງເມືອງທ່າແຂກແລ້ວ ກຳລັງໄປສົ່ງລູກຄ້າດ່ານທ່າເຮືອ. ລູກຄ້າກະຊື້ຂອງຟົງຂອງຝາກໄວ້ແລ້ວລຽບຮ້ອຍເນາະ ໄປສົ່ງລູກຄ້າກ່ອນ. ຕອນນີ້ກຳລັງໄປທີ່ດ່ານທ່າເຮືອເນາະ ເສັ້ນທາງຜ່ານຕົວເມືອງທ່າແຂກ ແຂວງຄຳມ່ວນຫັ້ນເນາະ. ຕອນນີ້ຮອດດ່ານທ່າເຮືອແລ້ວພີ່ນ້ອງ. ໄດ້ອຳລາພາຈາກລູກຄ້າເນາະ ຂໍໃຫ້ເດີນທາງກັບບ້ານດ້ວຍຄວາມປອດໄພ. ອັນນີ້ດ່ານທ່າເຮືອທ່າແຂກ ຕົງທີ່ຈຸດຮັບລູກຄ້າທີ່ແລກມາເນາະ. ເອົາກະເປົາໃຫ້ລູກຄ້າ ເດີນທາງກັບບ້ານປອດໄພນະຄັບທຸກຄົນ ແລ້ວເຈີກັນໃໝ່ທຣິບໜ້າເດີ. ທຸກຄົນກະມານຳສີ່ຄົນເນາະ ສົ່ງ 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 ສົ່ງ. ເບາະນວດໄຟຟ້າເພິ່ນຖືກໃຈຂະໜາດ ນັ່ງສະບາຍບໍ່ເມື່ອຍເພິ່ນວ່າ. ບາຍບາຍສູ່ຜູ້ສູ່ຄົນ ຄິດຮອດເນາະ 2 ວັນ 1 ຄືນທີ່ເຮົາຢູ່ຮ່ວມກັນເນາະ. ສົ່ງດ່ານທ່າເຮືອແລ້ວພີ່ນ້ອງ ສ່ວນຂ້ອຍກະເດີນທາງກັບແລ້ວບາດນີ້ ໄປຕຽມງານໄປຕໍ່. ບາຍບາຍທຸກຄົນ ບາຍບາຍຈ້າ. ບາຍບາຍເດີ ແລ້ວພໍ້ກັນໃໝ່ ຄິດຮອດເດ້. ຂ້ອຍກະເດີນທາງກັບບ້ານ ຕຽມລົດຕຽມລາງເດີນທາງຕໍ່ເນາະ. ມີໂປຣແກຣມທ່ຽວລາວ ໄທ ຫວຽດນາມເດີພີ່ນ້ອງ ຕິດຕໍ່ຫາໄດ້. ບາຍບາຍສູ່ຜູ້ສູ່ຄົນ.